ແອເອເຊຍ. ການເດີນທາງກັບແອເອເຊຍເປັນຄັ້ງທຳອິດຂອງຂ້າພະເຈົ້າ ໄດ້ເດີນທາງແອເອເຊຍຈາກນະຄອນຫຼວງວຽງຈັນໄປປະເທດໄທ, ດອນເມືອງປະເທດໄທ, ແລ້ວກະຈາກນັ້ນ ດອນເມືອງຈາກປະເທດໄທກໍໄດ້ເດີນທາງໄປຕໍ່ທີ່ກຸລາລັມເປີ ປະເທດມາເລເຊຍ. ເຊິ່ງວ່າເປັນການເດີນທາງສະດວກສະບາຍດີພໍສົມຄວນເນາະ. ການລໍຖ້າຢູ່ດອນເມືອງກໍຖືວ່າໃຊ້ເວລາປະມານ 3 ຊົ່ວໂມງ ກໍບໍ່ໄດ້ດົນປານໃດ, ກໍພໍມີເວລາດື່ມນ້ຳຊາກາເຟຢູ່ທີ່ສະໜາມບິນດອນເມືອງ International Airport. ໂອ້ໂຫ ແອເອເຊຍນີ້ ບັນຍາກາດໃນສະໜາມບິນ ອາກາດ ແອເຢັນສະບາຍ ເຫັນດັ່ງທີ່ທ່ານເຫັນນີ້ແຫຼະ, ເປີດແອເຢັນສະບາຍເລີຍ, ບ່ອນນັ່ງກໍກວ້າງພໍສົມຄວນເນາະ. ແຕ່ວ່າຂໍບອກ ຖ້າຜູ້ໃດທີ່ຍັງບໍ່ເຄີຍນັ່ງແອເອເຊຍນີ້ ໃຫ້ເວລາຈອງຕົ໋ວເຄື່ອງບິນ ໃຫ້ມີການກະກຽມ ແລ້ວກໍເພິ່ນມີອອບຊັນທີ່ວ່າແອັດອອນຫັ້ນນະ, ກໍສາມາດແອັດໄດ້ຕາມໃຈຊອບ ຕາມໃຈມັກເລີຍກໍວ່າໄດ້. ຕອນນີ້ພວກເຮົາກໍໄດ້ເດີນທາງມາຮອດສະໜາມບິນກົວລາລັມເປີ ຫຼືວ່າຮອດປະເທດມາເລເຊຍເປັນທີ່ຮຽບຮ້ອຍແລ້ວເນາະ. ບັນຍາກາດລວມໆກໍຖືວ່າສະດວກສະບາຍດີ. ເປັນຮອບ 10 ປີແລ້ວທີ່ບໍ່ໄດ້ມາປະເທດມາເລເຊຍ, ກໍຖືວ່າມີການພັດທະນາ ບັນຍາກາດຄຶກຄື້ນດີຂຶ້ນກວ່າເກົ່າຫຼາຍພໍສົມຄວນ. ໂອ້ໂຫ ສະໜາມບິນກວ້າງຂວາງ. ດຽວນີ້ພວກເຮົາກຳລັງລໍຖ້າລົດແທັກຊີ, ລົດແທັກຊີຈະຮັບພວກເຮົາໄປທີ່ຈຸດໝາຍປາຍທາງ ກໍຄືພອດແຄລງ, ພອດແຄລງ ຊຶ່ງເປັນສະຖານທີ່ໂລຈິສຕິກ ແລະກໍສະຖານທີ່ໜຶ່ງທີ່ວ່າເປັນບ່ອນສົ່ງອອກຂົນສົ່ງທາງທະເລຂອງປະເທດມາເລເຊຍ, ຊຶ່ງວ່າເປັນພອດໃຫຍ່ພໍສົມຄວນ ແລ້ວກໍເປັນສະຖານທີ່ທີ່ກວ້າງຂວາງ, ເປັນເມືອງທີ່ວ່າຕິດກັບທະເລ, ຂຶ້ນຊື່ລືຊາໃນການຂົນສົ່ງ ພອດແຄລງ, ພອດແຄລງ. ຕອນນີ້ກຳລັງເດີນທາງໄປເນາະ, ເບິ່ງບັນຍາກາດອອກຈາກກຸລາລັມເປີ ຫຼືວ່າ KL ໄປກໍປະມານ 45 ກິໂລ. ກໍຖືວ່າໃນໂຊນເຂດນອກພໍສົມຄວນ, ແຕ່ວ່າຕອນນີ້ພວກເຮົາກຳລັງເຂົ້າໃນ KL ແລ້ວກໍຈະມີທາງແວະໄປທາງພອດແຄລງເນາະ, ຊຶ່ງວ່າເປັນສະຖານທີ່ຈັດງານ. ພວກເຮົາກໍໄດ້ມີໂອກາດມາທີ່ນີ້ເປັນຄັ້ງທຳອິດ. ຈະເປັນຈັ່ງໃດ ໄປເບິ່ງໄປຊົມບັນຍາກາດນຳກັນ ພໍ່ແມ່ພີ່ນ້ອງ. ຄິດວ່າມີຫຼາຍທີ່ຫຼາຍທາງທີ່ວ່າໜ້າສົນໃຈ. Because so much of the work we do not concern very important tonight. Our busy life. I don't know when it's What news to you anyhow? I know we might go to this restaurant. But after that, like, Korean bar, karaoke. ກໍຖືວ່າເບິ່ງບັນຍາກາດລອບໆ ພວກເຮົາກໍໄດ້ໄປງານກາລາດິນເນີ ເວວຄຳດິນເນີ ກັບເຈົ້າພາບເຈົ້າງານເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ກໍກັບມາສູ່ໂຮງແຮມ ແລ້ວມື້ອື່ນກໍຈະສືບຕໍ່ໃນການເຮັດວຽກປະຕິບັດພາລະກິດມິດຊັນຢູ່ໃນພອດຄຣັງ ຊຶ່ງເປັນສະຖານທີ່ໜຶ່ງ ຊື່ວ່າເປັນສະຖານທີ່ເກົ່າແກ່ ແລ້ວກໍມີສະຖານທີ່ທ່ອງທ່ຽວໃນທ່າເຮືອ ແຕ່ເສຍດາຍທີ່ວ່າບໍ່ມີໂອກາດໄປເນາະ. ອັນນີ້ກໍບັນຍາກາດຍາມຄ່ຳຄືນ ຕື່ນເຊົ້າມາກໍເຮັດວຽກ ປະຊຸມກັບທີມ ປະຊຸມກັບພາດເນີ ກັບຄູ່ຮ່ວມງານອື່ນໆຕ່າງໆໃນພາກພື້ນ. ຫຼັງຈາກປະຊຸມແລ້ວກໍຈະມີດິນເນີມື້ສຸດທ້າຍນະ ພວກເຮົາກໍຈະໄປດິນເນີ. ຕອນນີ້ກໍຖືວ່າສຳເລັດພາລະໜ້າທີ່ ກໍໄດ້ເດີນທາງກັບບ້ານກັບຊ່ອງໃນມື້ຕໍ່ໄປ. Oh my God. My kid like stay. ເຈົ້າ ຕື່ນເຊົ້າມື້ອື່ນຕໍ່ໄປ ພວກເຮົາກໍຈະໄດ້ກັບບ້ານ ແລ້ວກໍກັບສູ່ນະຄອນຫຼວງວຽງຈັນ ໂດຍໃຊ້ສາຍການບິນແອເອເຊຍຄືເກົ່າເນາະ. ບໍ່ຮູ້ວ່າຂາກັບບັນຍາກາດຈະເປັນຈັ່ງໃດ ການຂີ່ເຄື່ອງບິນ ຫຼືວ່າຈະຂີ່ລຳເກົ່າ. ຖ້າຂີ່ຕອນມານີ້ຖືວ່າບັນຍາກາດການນັ່ງກໍສະດວກ ເບາະກວ້າງໃຫຍ່ດີ ແຕ່ບໍ່ຮູ້ຕອນກັບຈະເປັນຈັ່ງໃດເນາະ. ອັນນີ້ບັນຍາກາດໂຕເມືອງຂອງເມືອງພອດແຄງ ຊຶ່ງວ່າເປັນເມືອງໃຫຍ່ໜຶ່ງຢູ່ໃກ້ KL. ມາຮອດສະໜາມບິນ KL ເປັນທີ່ຮຽບຮ້ອຍແລ້ວ ຈະເດີນທາງມຸ່ງໜ້າສູ່ທາງດອນເມືອງ ແລ້ວຈາກນັ້ນກໍຈະບິນຕໍ່ຈາກດອນເມືອງສູ່ນະຄອນຫຼວງວຽງຈັນ. ກໍຖືວ່າເສັດສິ້ນພາລະກິດໃນການເດີນທາງຄັ້ງນີ້. ຂໍຂອບໃຈທຸກຄົນທຸກທ່ານທີ່ໄດ້ມາແວະມາຢ້ຽມມາຊົມເຈົ້າ. ຂໍຂອບໃຈ. We gonna do this one the right way. Pisces. I don't wanna know your name, 'cause I might just feel your pain. Might just risk my life to keep you dry when it rains. Might just fall in love, a little hug can make me stay. Mystics make me soft, just like a moth to a flame. Show me where's the crowd, and I'll be proud to just obey. And if you're not around, then I'll be proud to take your place. I'ma roll this loud while I go down and relocate. And I'ma take a bow and then throw thousands in your face. I'm a G, I'm the centerpiece. You can't settle me. I repeat, we're my enemies. Tell them come and see. They retreat. I'm that water sign. Sweep you off your feet. In these streets, I'm here all the time. How come we ain't meet? Got some thoughts up in my head. Now I can't sleep 'cause they cut deep. I